ຮັລໂຫຼ ສະບາຍດີທຸກຄົນ ເຈີກັນອີກແລ້ວເນາະກັບຝົນເລດີ້ນິຄອນ. ມື້ນີ້ເນາະ ກໍແບບວ່າຫຼາຍຜູ້ຫຼາຍຄົນກໍເຄີຍຖາມເຮົາເລື່ອງແບບໂຟເລໂອ ວ່າແບບໃຊ້ດີບໍ່ ອີ່ຫຍັງບໍ່ຊີ້ນະ. ວິດີໂອນີ້ໂນສະປອນເຊີນະຈ້າ ທີ່ວ່າແບບໂຟເລໂອນີ້ນະ ກໍຊື້ເອງເນາະ ເກັບເອງ ເງິນໂຕເອງເນາະ. ສະປອນເຊີ ຄັນສະປອນເຊີອີ່ຫຼີກໍອີ່ພໍ່ອີ່ແມ່ເນາະ ຕົກເງິນເຮັດໄດ້. ເອົາ ເພື່ອບໍ່ໃຫ້ເປັນການເສຍເວລາເນາະ ກໍຈະມາເວົ້າກັນເລີຍ. ມື້ນີ້ເນາະ ຈະມາຣີວິວສອງຕົວນີ້ເລີຍນີ້ ໂຟເລໂອ ລູນາ ທີ ພລັສ ທີ່ແບບວ່າແລ່ໆໜ້ອຍໜຶ່ງ ເພາະວ່າຫາກະໃຊ້ວຽກມາເນາະ. ແລ້ວກໍຕົວນີ້ ໂຟເລໂອ UFO ເປັນເຄື່ອງມາກໜ້າທີ່ແບບວ່າສັ່ນສະເທືອນວົງການບິວຕີ ອັນນີ້ກໍສັ່ນສະເທືອນ ອັນນີ້ກໍສັ່ນສະເທືອນເນາະ. ສອງຕົວນີ້ເນາະ ຄືກັນຈັ່ງໃດ? ນາງມີຄວາມແອບຄືກັນເດ້ພວກເຈົ້າ. ນາງໃຊ້ເທັກໂນໂລຢີທີໂຊນິກ ອີ່ຫຍັງຈັກຢ່າງໃນການສັ່ນວ່າຊັ້ນ. ອັນໜຶ່ງນີ້ສັ່ນເພື່ອທຳຄວາມສະອາດ, ອັນໜຶ່ງສັ່ນເພື່ອຍູ້ວິຕາມິນ ຫຼື ສານອາຫານເຂົ້າຜິວ. ເລີດເນາະ. ຕົວນີ້ເນາະ ເບິ່ງເມັດທອງໆຂອງລູນາ ທີ ພລັສ ຕົວນີ້ຈະເປັນໂຕປັບອຸນຫະພູມເນາະ ເຮັດໃຫ້ເຄື່ອງລ້າງໜ້າໂຕນີ້ນີ້ອຸ່ນເວລາທີ່ວ່າເຮົາເປີດໃຊ້ງານ. ເຊັ່ນ ເວລາເຮົາລ້າງໜ້າ ເຮົານວດໆໄປຊີ້ນະ ເຮົາກໍນວດເບົາໆຂອງເຮົາເດີ ຢ່າສູ່ນວດແຮງ. ມັນກໍຈະອຸ່ນ ແລ້ວກໍຄ່ອຍເປີດຮູຂຸມຂົນ ແລ້ວກໍທຳຄວາມສະອາດດ້ວຍເທັກໂນໂລຢີທີໂຊນິກຂອງນາງ ທີ່ຈະສັ່ນແບບ 8,000 ຄັ້ງຕໍ່ນາທີ ກວ່າຕາມທີ່ວ່າທາງແບຣນນາງເຄມໄວ້ວ່າຊັ້ນຊະ. ໂອ້ ເລີດເນາະ ເລີດເນາະ ກັບຄວາມແຮງຂອງນາງໂຕນີ້ນີ້ນະ ມາພ້ອມກັບຟັງຊັນໃນການນວດ ນວດແບບໜ້າ ນວດກ້ອງຕາ ນວດແກ້ມ ແບບເດຣນນ້ຳເຫຼືອງ ນວດຄໍ ອີ່ຫຍັງຊີ້ໃດໆ. ແລ້ວກະຄົນກໍຕ້ອງສົງໄສເນາະວ່າ ອີເມັດສອງອັນທອງໆນີ້ແມ່ນຫຍັງ? ອີເມັດສອງອັນທອງໆນີ້ເນາະ ຕາມທີ່ວ່າອ່ານໃນອອບຟິຊຽວເພິ່ນມາ ເພິ່ນວ່ານະເປັນ 24K ວ່າຊັ້ນເດ. ກໍໃຊ້ແບບວ່າທອງ ແລ້ວກະເທັກໂນໂລຢີໄມໂຄຣເຄີເຣັນໃນການແບບກະຕຸ້ນຄໍລາເຈນ ເວລາທີ່ເຮົານວດໜ້າ ເຮັດໃຫ້ແບບຜິວຂອງເຮົານີ້ນະ ສ້າງຄໍລາເຈນໄດ້ຫຼາຍຂຶ້ນວ່າຊັ້ນ. ລ້າງໜ້າຊື່ໆ ນວດຊື່ໆ ກໍຕ້ອງມີການສ້າງຄໍລາເຈນ. ເລີດແທ້ບໍ່? ຕົວະກູບໍ່? ຈົກຕາບໍ່ເນາະ? ຈະມາເວົ້າຈາກຜົນພັດທີ່ວ່າເຮົາໃຊ້ເອງມາແບບດົນແຮງ ໄດ້ຕັ້ງແຕ່ຊ່ວງເດືອນ 11 ຈົນຮອດຕອນນີ້ກໍເດືອນ 2 ແລ້ວ ໃຊ້ມາດົນປານໃດ ນັບເອົາເດີ. ກະຄວາມປະທັບໃຈຄັ້ງແລກທີ່ໃຊ້ເນາະ ຮູ້ສຶກແບບ ອຸ້ຍ ຄືສະບາຍໜ້າ ຄືຖືກນວດນະ ມັນຈະສັ່ນເດ້ພວກເຈົ້າ. ຂ້ອຍກໍນວດຄ່ອຍໆເນາະ ນວດຄ່ອຍໆ ລ້າງຄ່ອຍໆນະ ກໍມີຄວາມສັ່ນ ກໍຮູ້ສຶກວ່າໜ້າສະອາດຂຶ້ນ ໜ້ານຸ້ມຂຶ້ນ. ຫຼັງຈາກໃຊ້ໄປປະມານແບບ 2 ອາທິດນີ້ແຫຼະ ເຫັນຜົນຊັດເຈນແມ່ນເລື່ອງສິວສ້ຽນຢູ່ດັງນີ້ນະ ນາງແບບບໍ່ໄດ້ວ່າກ້ຽງຄືຄົນບໍ່ມີໃດ ດັງເຮົາມັນນຽນຂຶ້ນເວີຍ ເວລາແຕ່ງໜ້າກໍແບບ ອຸ້ຍ ດັງເຮົານຽນຕັ້ງແຕ່ແບບນີ້ມື້ໃດວະ ຊີ້ນະ. ຈາກແຕ່ກີ້ແບບທຸກເທື່ອທີ່ແຕ່ງໜ້າເນາະ ເປັນຄົນທີ່ວ່າມີສິວສ້ຽນຫຼາຍ ກໍຈະມີແບບເມັດໆໆໆຊີ້ນະ ແລ້ວແບບຮູ້ສຶກວ່າແຕ່ງໜ້າບໍ່ນຽນ ຈັບເທື່ອໃດກໍແບບຫງຸດຫງິດໃຈ ຮູ້ສຶກແບບບໍ່ໂອເຄ. ຫຼັງຈາກໃຊ້ຕົວນີ້ມາເນາະ ບັນຫາສິວສ້ຽນນີ້ແບບ ປຶບ ບໍ່ເຖິງກັບວ່າກ້ຽງໄປເລີຍ ບໍ່ມີເລີຍ. ນາງກໍຄົງມີຢູ່ແບບໂຕໃດທີ່ເລິກໆ ຫັ້ນນະ ມັນກໍຄົງຍັງມີຢູ່ ເຮົາກໍຕ້ອງແບບໄດ້ກົດໄດ້ອີ່ຫຍັງຄືເກົ່າ. ແຕ່ວ່າໂຕຕື້ນໆຫຼາຍໆອັນທີ່ແບບມັນໜ້າລຳຄານ ຊ່ວງບ່ອນນີ້ທີ່ເຮົາແບບໄປກົດຢູ່ຮ້ານແລ້ວເຂົາບໍ່ກົດໃຫ້ບໍ ແລ້ວກໍແບບຊ່ວງແຖວນີ້ທີ່ແບບວ່າອອກຕະຫຼອດທຸກໆ 3 ມື້ 4 ມື້ ກູກົດແລ້ວແບບແປັບດຽວອອກຊີ້ ນາງກໍບັນຫາໂຕນີ້ ນາງກໍຮູ້ສຶກວ່າແບບເຄຍໄປເຮົາໄດ້ຫຼາຍເຕີບເລີຍ ຈົນແບບດຽວນີ້ຄືດົນໆກົດເທື່ອໜຶ່ງ ກົດສິວສ້ຽນຢູ່ດັງ ກໍຄືມັນເລີດແຮງອີ່ແມ່ ມັນເລີດແຮງ. ສຳລັບເລື່ອງສິວສ້ຽນເນາະ ສ່ວນແບບເລື່ອງສິວຜົດ ສິວຜື່ນອີ່ຫຍັງນີ້ ໂຕເຮົາເອງບໍ່ໄດ້ມີເນາະ ກໍເລີຍບໍ່ຮູ້ວ່າມັນຊ່ອຍໄດ້ຫຼາຍປານໃດ. ອັນນີ້ລົບກວນຜູ້ໃດທີ່ວ່າມີເນາະ ແລ້ວກໍໃຊ້ລູນາ 3 ຢູ່ວ່າຊັ້ນຊະ ບໍ່ເຖິງຂັ້ນຮອດ 3 ພລັສຄືເຮົາ ເພາະລຸ້ນນີ້ມັນກະບໍ່ທັນໄດ້ເຂົ້າບາງປະເທດເນາະ. ອັນນີ້ໂຊກດີທີ່ວ່າໂຕເອງຮຽນຢູ່ຊຽງໄຮ້ເນາະ ແລ້ວກະມັນມີຊັອບຢູ່ຫັ້ນ ກະເຂົ້າຈີນ ເຮົາກະຟາດມາເລີຍ. ຄັນຜູ້ໃດເຄີຍໃຊ້ແລ້ວເນາະ ນອກຈາກບັນຫາແບບສິວສ້ຽນອີ່ຫຍັງຊີ້ນະ ກໍສາມາດບອກກັນໄດ້ ເລົ່າຕໍ່ປ້າຍຢາໃຫ້ກັນລັວໆເລີຍນະຈ້າ. ມາເຖິງຟັງຊັນໃນການນວດ ຄວາມປະທັບໃຈເປັນຈັ່ງໃດ? ຄວາມປະທັບໃຈຄື ນາງແບບເປັນຈຸດເປັນຈຸດນະ ນາງຈະມີລະດັບຂອງນາງ. ເຮີ້ຍ ເຮົາແບບໃຊ້ຜ່ານແອັບພລິເຄຊັນ ກໍຄືເວລາເຮົານວດເນາະ ເດນນ້ຳເຫຼືອງບໍ່ ອີ່ຫຍັງບໍ່ ນວດໜ້າ ມັນກໍຈະເປັນແບບລະບົບສັ້ນທົ່ວໄປທີ່ເຮົາເຊັດຕິງໄວ້. ແຕ່ພໍຮອດຕອນລະບົບທີ່ວ່າເຮົານວດແບບກ້ອງຕາຊີ້ນະ ນາງຈະຄ່ອຍໆ ນາງຈະສັ່ນຄ່ອຍກວ່າປົກກະຕິເວີຍ ເຮົາກໍຈະນວດໄປ ແຕ່ວ່າຈະມີຄວາມແບບ ເຮົາເອງບໍ່ລຶ້ງ ເຮົາເອງບໍ່ຊິນ ເພາະວ່າເຮົາກໍບໍ່ເຄີຍໄປເຮັດໜ້າຢູ່ຄລີນິກ ກໍເລີຍບໍ່ຮູ້ແບບຟີລມັນເປັນຈັ່ງໃດ ບໍ່ເຄີຍແບບສີດໜົກສີດໜ້າ ເຮົາກໍເລີຍບໍ່ຮູ້ເນາະ ແລ້ວກະແບບທຣີດເມັນຜິວໃນຄລີນິກມັນເປັນຈັ່ງໃດ. ແຕ່ວ່າໂຕນີ້ເນາະ ມັນຈະເປັນແບບຄ້າຍໆວ່າມີຄື້ນໄຟຟ້າສົ່ງມາຈາກໂຕນີ້ນະ ຈິກໆໆໆໃສ່ໜ້າເຮົາ. ທາງແບຣນຫັ້ນບອກວ່າມັນຊ່ອຍກະຕຸ້ນຄໍລາເຈນຢູ່ໜ້າ ເຮັດໃຫ້ໜ້າເຮົາຫັ້ນຜະລິດຄໍລາເຈນຫຼາຍຂຶ້ນ. ໂຕເຮົາເອງກໍເປັນບໍ່ລຶ້ງເນາະ ກໍເລີຍຕ້ອງໄດ້ປັບລະດັບທີ່ວ່າອ່ອນໆໄວ້ກ່ອນ. ຕອນນີ້ກໍໃຊ້ລະດັບ 2 ຢູ່ ກໍຄ່ອຍໆກະຕຸ້ນໄປເທື່ອລະໜ້ອຍ ໃຫ້ໜັງໜ້າດ້ານກວ່ານີ້ກໍຈະເລັ່ງໆໆຂຶ້ນ ວ່າຊັ້ນຊະ. ອັນນີ້ກໍຄືຄວາມປະທັບໃຈ. ສ່ວນຄວາມບໍ່ປະທັບໃຈເນາະ ກໍຈະມີແບບວ່າ ດ້ວຍຄວາມທີ່ວ່າຂົນນາງຍາວ ແລ້ວກໍໜ້ານາງຈະຍາວ ແບບບໍ່ແມ່ນໜ້ານາງຍາວຕິ ໜ້າຂົນມັນຈະແບບກວ້າງກວ່າລູນາ 2 ຫຼືວ່າແບບລູນາມິນິເນາະ ນາງກໍຈະມີຄວາມແບບວ່າ ອັນນັ້ນອັນນີ້ເຂົ້າໄປງ່າຍ ແລະດ້ວຍຄວາມທີ່ແບບຂົນມັນຖີ່ແຮງ ອັນນີ້ກໍຈະເປື້ອນໜ້ອຍໜຶ່ງເນາະ ມາຫາກໍໃຊ້ມາ ແລ້ວກໍມືກໍເປື້ອນ ແລ້ວກໍລູບໄປເນາະ. ແບບດ້ວຍຄວາມທີ່ວ່າຂົນແບບມັນຖີ່ແຮງ ບາງເທື່ອແບບເຮົາແບບລ້າງແບບຂັດບໍ່ໄລ່ຜົມ ລາງເທື່ອຜົມເຮົາມັນຫຼຸດລົງມາໃສ່ນີ້ ຄືແບບບາງເທື່ອທີ່ວ່າຝົນເອງແຕ່ງຄອສເພ ແບບທາກົງທາກາວ ຕິດວອກຕິດວິກນີ້ເນາະ ລາງເທື່ອຕອນທີ່ເຮົາລ້າງ ເຮົາອາດຈະເຊັດບໍ່ກ້ຽງ ມັນກໍຈະມີແບບໄປຄາຢູ່ໃນນີ້ ບາງເທື່ອ ແລະເຮັດໃຫ້ເຮົາເຫັນແລະຫງຸດຫງິດຈິດໃຈ. ແຕ່ວ່າອັນເນີ້ຍເຂົາເຈົ້າບອກວ່າມັນເປັນຊິລິໂຄນເກຣດທາງການແພດເນາະ ຈະບໍ່ສະສົມແບັກທີເຣຍ ແຕ່ວ່າມັນບໍ່ໄດ້ແປວ່າພວກສະກິນແຄ ຄຣີມ ຫຼືອີ່ຫຍັງຕ່າງໆທີ່ຕິດຄ້າງໃນນີ້ນະ ຈະບໍ່ສະສົມເດ້ ຄືມັນຄ້າງຢູ່ ເຮົາກໍຕ້ອງໄດ້ລ້າງອອກຄືກັນ. ເຊິ່ງອັນນີ້ເປັນຄວາມອັນໜຶ່ງທີ່ເຮົາຮູ້ສຶກລຳຄານ ວ່າແບບບາງເທື່ອມັນໄປຄ້າງໃນນີ້ ແຕ່ວ່າເລື່ອງດີບໍ່ ມັນກໍດີ ແຕ່ມັນກໍມີຂໍ້ເສຍຄືກັນ ກໍຄືແບບ ຄືວ່າຫັ້ນແຫຼະ ມັນມັກມີອີ່ຫຍັງໄປຄາໆໆໃນນີ້ ຂົນຄິ້ວເອີຍ ຜົມນ້ອຍເອີຍ ແບບພວກເບບີ້ແຮອີ່ຫຍັງ ຫຼືວ່າແບບຄາບກາວ ຂົນກາວ ຂົນຕາທີ່ບໍ່ຕິດວິກ ຫຼືກາວຕິດວິກ ກໍຈະມີເລັກໆນ້ອຍໆທີ່ຕິດໃນນີ້ ແລ້ວເວລາແບບເຮົາລ້າງຊີ້ນະ ຄັນນ້ຳມັນບໍ່ແຮງຫຼາຍເນາະ ບາງເທື່ອນ້ຳກໍບໍ່ອອກ ເຮົາກໍຕ້ອງໄດ້ເອົາແປງແຂ້ວມາຄ່ອຍໆພັດນາງວ່າຊັ້ນຊະ ໃຫ້ແບບຄາບມັນອອກ. ສ່ວນຂໍ້ເສຍໂຕຕໍ່ມາຂອງນາງຄົນນີ້ເນາະ ນ້ອງຄ່ອນຂ້າງລາຄາແຮງ ກໍແບບບໍ່ຄ່ອຍເໝາະກັບທຸກຄົນທີ່ວ່າໃຊ້ປານໃດ ເພາະລາຄານາງກໍ ດ້ວຍຄວາມທີ່ວ່າລາຄານາງແຮງແຫຼະ ມັນກໍຈະຮູ້ສຶກແບບວ່າ ຄຸ້ມບໍ່ວ່າ ບາງຄົນເຂົາເຈົ້າກໍບໍ່ໄດ້ຢາກຊິແບບວ່າເສຍເງິນໄປແພງໆ ຊື້ມາແລ້ວໃຊ້ບໍ່ຄຸ້ມ. ແຕ່ວ່າສ່ວນໂຕເຮົາເອງເນາະ ກໍດ້ວຍຄວາມຢາກລອງໃນອີ່ຫຍັງນີ້ກໍ ຄຸ້ມ. ຖ້າຈະໃຫ້ແນະນຳສຳລັບຄົນທີ່ວ່າຜິວແພ້ງ່າຍ ບໍ່ແນະນຳໂຕນີ້ເນາະ ແຕ່ຈະເປັນແນະນຳລຸ້ນສີມ່ວງ ຈະເປັນລູນາ 2 ລູນາ 3 ຫຼືລູນາ 3 ພລັສເນາະ ແຕ່ແນະນຳເປັນສີມ່ວງ ເພາະວ່າສີມ່ວງຈະເປັນຂົນສຳລັບເຊັນຊິທີບສະກິນ ຂົນສີບົວໂຕນີ້ເນາະ ຈະເປັນສຳລັບນໍມໍສະກິນ ເປັນຜິວທຳມະດາ. ແຕ່ຄັນຜູ້ໃດທີ່ວ່າຜິວມັນ ມັນແຮງ ກໍແນະນຳໄປຢູ່ລູນາ 2 ເນາະ ມັນຈະມີຂົນສຳລັບອອຍລີສະກິນ ແລ້ວກະມີແບບສຳລັບຜິວຜູ້ຊາຍ ມີສຳລັບຜິວຄອມບິເນຊັນ ກໍຄືຜິວປະສົມ ກະໄປເລືອກໂຕນັ້ນ. ສຳລັບຜູ້ໃດທີ່ວ່າຢາກໄດ້ຟັງຊັນໃນການນວດໜັກເນາະ ເປັນລູນາ 2 ຈະມີຕົວເລືອກຫຼາຍກວ່າ ແຕ່ວ່າຂົນອັນນີ້ອາດຈະບໍ່ໄດ້ຍາວເທົ່າໂຕນີ້ ແລ້ວກະບໍ່ໄດ້ແບບໜ້າກວ້າງຄືໂຕນີ້ຊີ້ນະ ຈະບໍ່ໄດ້ມີຟັງຊັນອຸ່ນຄືໂຕນີ້. ໂຕນີ້ຈະມີແຕ່ສອງສີເນາະ ມີເປັນນໍມໍສະກິນກັບເຊັນຊິທີບສະກິນ. ດຽວຂຶ້ນຮູບຕິ່ງໄວ້ນີ້. ຜູ້ໃດເນາະທີ່ຮູ້ສຶກວ່າແບບ ຊື້ມາກໍບໍ່ໄດ້ໃຊ້ຟັງຊັນນວດ ກະແນະນຳເປັນລຸ້ນມິນິເນາະ ລາຄາກໍຈະເບົາກວ່າ ຂະໜາດກະຕ່າງກັນໜ້ອຍໜຶ່ງແຫຼະ ໂຕນັ້ນກໍຈະນ້ອຍກວ່າໂຕນີ້ໜ້ອຍໜຶ່ງ ກະຈັບຈ່າຍໃຊ້ສອຍສະດວກເນາະ. ຜູ້ໃດເຊັນຊິທີບສະກິນກະມິນິ 3 ຜູ້ໃດທີ່ວ່າແບບນໍມໍສະກິນກະມິນິ 2 ຊີ້ເນາະ ຫຼືວ່າຜູ້ໃດທີ່ແບບວ່າບໍ່ໄດ້ມາຍເລື່ອງແບບຜິວແພ້ງົງແພ້ງ່າຍ ກໍມີ 4 ເອີຍ ມີແບບລູນາເພ ລູນາໂກ ອີ່ຫຍັງແບບຂຶ້ນມາໃຫ້ເລືອກເຍອະແຍະ ກໍຕ້ອງໄປເບິ່ງຢູ່ເຄົາເຕີເນາະວ່າໂຕໃດໂອເຄ ເໝາະກັບບັດເຈັດໂຕເອງ. ຕອນນີ້ຈະມາເວົ້າເຖິງວົງການທີ່ແບບວ່າມາສ ວົງການມາສທີ່ແບບສັ່ນສະເທືອນວົງການບິວຕີ້ແຮງ ສາວໆແບບສາຍລັກຊະຣີ ສາວໆແບບທີ່ແບບວ່າຂາດບໍ່ໄດ້ ໄອເທັມຂອງມັນຕ້ອງມີ ກໍຕ້ອງມີໂຕນີ້ເນາະ. Foreo Luna UFO ນີ້ ນາງກໍເປັນເຄື່ອງມາສເນາະ ທີ່ສັ່ນສະເທືອນວົງການບິວຕີ້ເອົາແທ້ເອົາວ່າຈ້າພວກເຈົ້າ. ເວົ້າເຖິງຄ່າໂຕນ້ອງຄົນນີ້ເນາະ ກໍບໍ່ໄດ້ຖືກໆນະພວກເຈົ້າ, ຄ່າໂຕນາງກໍແຮງແຊງທາງໂຄ້ງໄປຫຼາຍໂຄ້ງເຕີບ. ແຕ່ວ່າ UFO ເນາະ ນາງມີຢູ່ສອງລຸ້ນ ກໍເປັນ Foreo UFO ແບບນີ້ ລຸ້ນທຳມະດາແນວນີ້ເລີຍ ນີ້ ກັບ Foreo UFO Mini. ດຽວຂຶ້ນຮູບໄວ້ຢູ່ນີ້ໃຫ້ເບິ່ງ. ກໍຄືຄວາມແຕກຕ່າງນີ້ ອັນນີ້ເຮົາກໍບໍ່ໄດ້ສົນໃຈປານໃດ ເພາະວ່ານາງໄປສົນໂຕນີ້ເນາະ, ນາງບໍ່ໄດ້ສົນລຸ້ນນ້ອຍຈ້າ. ນາງເປັນຄົນທີ່ແບບວ່າຖ້າຊື້ແລ້ວກໍຕ້ອງຈັດເຕັມ ຕ້ອງເວີໆ ວ່າຊັ້ນຊະ. ເວົ້າເຖິງຂໍ້ດີຂອງນ້ອງຄົນນີ້ເນາະ, ມາສທີ່ສັ່ນສະເທືອນວົງການບິວຕີ້. ນາງບອກວ່າມາສໜຶ່ງເທື່ອເທົ່າກັບມາສ 85 ເທື່ອ. ເອີ ເວີແທ້ລະ ຕົວະຂ້ອຍບໍ່ ຈົກຕາບໍ່ ຫຼືອີ່ຫຍັງ? ນາງບອກວ່າແບບມາສໄດ້ຮອດ 85 ເທື່ອ ຍ້ອນວ່ານາງມີເທັກໂນໂລຢີເນາະ T-Sonic ເປັນການສັ່ນສະເທືອນວ່າຊັ້ນເດ, ເປັນການສັ່ນສະເທືອນເອົາວິຕາມິນ ສານອາຫານເຂົ້າໄປໃນຜິວ ເວລາທີ່ເຮົານວດຜ່ອນຄາຍ. ແລະຕໍ່ມາເນາະ ນາງກໍຈະມີເທັກໂນໂລຢີແບບປັບອຸນຫະພູມອຸ່ນ ຊ່ວຍເປີດຮູຂຸມຂົນ ແລ້ວກະດັນໆໆວິຕາມິນເຂົ້າໄປ ດັນໆໆສານອາຫານເຂົ້າໄປ ເຮັດໃຫ້ຜິວຫັ້ນໄດ້ຮັບວິຕາມິນ ແລ້ວກະສານອາຫານໄດ້ເຕັມທີ່ກວ່າມາສຊີດມາແບບປົກກະຕິ. ແຕ່ວ່າຜົນພັດສ່ວນໂຕທີ່ໃຊ້ແລ້ວເນາະ ຮູ້ສຶກຄັ້ງແລກທີ່ໃຊ້ນະ ຮູ້ສຶກວ່າແບບ ເຮີ້ຍ ມາສມັນຊຶມໄວ ຮູ້ສຶກມັນແບບວຶບເຂົ້າໄປ ຄືແບບ ມັນປັງເວີຍ. ເທື່ອຕໍ່ມາກໍໃຊ້ ເທື່ອຕໍ່ມາກໍໃຊ້. ຕອນນີ້ໃຊ້ໄດ້ມາປະມານຫ້າຫົກເທື່ອແລ້ວຕິບໍ. ຖືວ່າເປັນອີ່ຫຍັງທີ່ປັງ ເໝາະກັບຄົນທີ່ແບບບໍ່ໄດ້ມີເວລານອນມາສໜ້າ 20 ນາທີ ເຄິ່ງຊົ່ວໂມງ ຕ້ອງການແບບ 3 ນາທີແລ້ວຊີ້ນະ. ກັບນ້ອງຄົນນີ້ເນາະ ຈັດໄປເລີຍ. ເວລາມາສຊີ້ເນາະ ນາງກໍຈະມີຄວາມແບບອຸ່ນໆໃນສະເຕັບແລກ ອຸ່ນໄປຈົນຮອດບາດສຸດທ້າຍ ນາງກໍຈະເຢັນເນາະ ນາງກໍຈະເຢັນຂຶ້ນ ກະປະມານວ່າເປີດຮູຂຸມຂົນ ແລ້ວກໍປິດຮູຂຸມຂົນໃຫ້ເຮົາພ້ອມ ວ່າຊັ້ນຊະ. ບັດນີ້ມາເວົ້າເຖິງແບບວິທີການໃຊ້ເນາະ ເຮົາກໍສາມາດໃຊ້ຜ່ານແອັບພລິເຄຊັນນີ້ Foreo ສີບົວໆ ໂຕນີ້ ຣີຈິສເຂົ້າໄປ ສາມາດແບບໃຊ້ສູດຕ່າງໆ ຫຼືວ່າຈະໃຊ້ແບບບໍ່ໄດ້ໃຊ້ແອັບກໍໄດ້. ອັນນີ້ກໍຕ້ອງໄປສຶກສາກັນຕື່ມເນາະ, ທາງເຮົາຈະບໍ່ອະທິບາຍຍາວ ເພາະວ່າຢາກໃຫ້ເມື່ອຍຈັດ. ເວົ້າເຖິງຂໍ້ເສຍເນາະ ຄວາມຫຍຸ້ງຍາກໃນການໃຊ້ນະ ຄັ້ງແລກ ຝົນເອງກໍແບບເຈີຄືກັນ ເຈີຄືກັນເນາະ. ກໍຄືນ້ອງວົງແຫວນໂຕນີ້ທີ່ຊ່ອຍແບບຮັດແຜ່ນມາສໃຫ້ຢູ່ກັບເຄື່ອງໂຕນີ້ນີ້ນະ ກໍຄືຕອນແລກງົງໆເວີຍ ແລ້ວເຮົາກໍແບບໃຊ້ປີ້ນຜິດຟາກແນວນີ້ ສະເຫຼີເຮເຮົາກໍໄດ້ ແລ້ວມັນກໍຈະເປັນນູນໆແບບເນີ້ຍ ແລ້ວເຄື່ອງກໍຍັງເຮັດວຽກຢູ່ ເຊິ່ງເຮົາກໍງົງວ່າ ເອີຍ ມັນເປັນນູນໆແນວນີ້ຫວາ? ອໍ ບໍ່ເນາະ ໃສ່ຜິດ ຕ້ອງປີ້ນທາງນີ້ເນາະ ຕ້ອງປີ້ນອີກທາງໜຶ່ງ ກໍຄື ຖ້າໃສ່ແລ້ວນູນນະ ໃສ່ຜິດຟາກ ກະລຸນາປີ້ນເນາະ ປີ້ນທາງນີ້ ມັນກໍຈະມີຄວາມແບບຫຍຸ້ງກັບການອັນປີ້ນໆ ອັນນີ້ງົງໜ້ອຍໜຶ່ງ ກໍສ່ວນຊິເຂົ້າໃຈກໍໃຊ້ໄປສອງສາມເທື່ອແຫຼະ ກໍຈັ່ງເກັດ ກໍຈັ່ງແບບເອົາຍັດລົງໄປໃນນີ້ໄດ້ຫັ້ນນະ. ແຕ່ວ່າເວົ້າເລື່ອງແບບ ຄວາມແບບວ່າດີເລີດປະເສີດສີ ນາງກໍດີເລີດປະເສີດສີຕາມສະໄຕນາງຫັ້ນແຫຼະ ກັນນົງກັນນ້ຳ ແບດທົນທົນ ວ່າຊັ້ນຊະ. ມາສແປັບດຽວແລ້ວ ຂໍ້ເສຍກະມີອັນນີ້ ມາຄາເລັບເຮົາແບບງົງໆ ເຊິ່ງຄືຊິມີແຕ່ອີນີ້ແຫຼະທີ່ເປັນ ແລ້ວກະງົງກັບນ້ອງວົງແຫວນເນາະ ປີ້ນໄປປີ້ນມາ ກັບອັນສຸດທ້າຍ ຕິອັນດຽວ ແພງເນາະ ແພງໄປໃສ ກໍເລື່ອງທີ່ປົກກະຕິເນາະ ເຮົາກໍລົງທຶນໄປແລ້ວ ກໍຕ້ອງໃຊ້ໃຫ້ຄຸ້ມນະຈ໊ະ ກັບສອງໂຕນີ້. ຫຼັງຈາກທີ່ວ່າໃຊ້ສອງໂຕນີ້ຮ່ວມກັນແລ້ວ ຮູ້ສຶກຈັ່ງໃດ? ຮູ້ສຶກວ່າແບບໜ້າເຮົາໜ້າຈະມີແຕ່ຄວາມ T-Sonic ສັ່ນສະເທືອນວົງການຂະໜາດ ສັ່ນ ສັ່ນ ສັ່ນເກັ່ງເນາະ ສັ່ນຕັ້ງແຕ່ຕອນລ້າງຢັນຮອດຕອນມາສ. ຈະມາເວົ້າເລີຍວ່າຮູ້ສຶກຜິວດີຂຶ້ນ ຜິວດີຂຶ້ນແບບບໍ່ໄດ້ງົງໆ ຜິວດີຂຶ້ນແບບ ກູຕັ້ງໃຈໃຫ້ມັນດີອະ ກະດີຂຶ້ນ. ຜົນລັບອາດຈະບໍ່ໄດ້ແບບປຸບປັບດີ ຄືແບບຢູ່ຊື່ໆ ເຮົາຍ່າງໄປຄລີນິກ ໄປສີດນັ້ນສີດນີ້ແລ້ວດີ ມັນກໍຈະຄ່ອຍໆແບບວ່າເຮັດໃຫ້ຜິວເຮົາແຂງແຮງຂຶ້ນບໍ ຊຸ່ມຊື່ນຂຶ້ນບໍ ແບບ ໄດ້ຮັບສານອາຫານຫຼາຍຂຶ້ນວ່າຊັ້ນຊະ ມັນກະເຮັດໃຫ້ຜິວເຮົາຄ່ອຍໆດີຂຶ້ນ ຄ່ອຍໆດີຂຶ້ນເດີ ບໍ່ແມ່ນແບບໝາກມື້ນີ້ແລ້ວຕື່ນມາງາມເລີຍ ສະຕິເດີ ໃຈເຢັນໆ ບໍ່ມີອັນໃດເຮັດໄດ້ເນາະ ຢາກໄດ້ແນວນັ້ນແລ້ວແມ່ນໄປຫາໝໍ. ນາງກໍຈະຄ່ອຍໆດີຂຶ້ນ ເລື່ອງແບບວ່າເປັນສິວອີ່ຫຍັງງ່າຍ ສິວກົງສິວເກືອ ເຮົາກໍຫຼຸດລົງໄປແລ້ວ ເຮົາກໍແບບບຳລຸງໄດ້ເຕັມທີ່. ຫຼັງຈາກທີ່ວ່າເຮົາແບບໝາກແລ້ວເນາະ ໜ້າເຮົາແບບໄດ້ຮັບການບຳລຸງແບບຂັ້ນຕົ້ນ ແບບມັນແບບທຽບໃສ່ກັບຟອງນ້ຳວ່າຊັ້ນຊະ ຟອງນ້ຳແຫ້ງໆແຂງໆຊີ້ນະ ກ່ອນມັນຈະໄປຊຸບນ້ຳໄດ້ຮັບຄວາມຊຸ່ມຊື່ນຊີ້ເນາະ ກວ່າມັນຈະດູດນ້ຳຕອນທຳອິດນະ ມັນກະແບບດູດຍາກໜ້ອຍໜຶ່ງ ແຕ່ວ່າຫຼັງຈາກທີ່ວ່າມັນເລີ່ມຊຶມເຂົ້າໄປເນາະ ຟອງນ້ຳໜ່ວຍນັ້ນມັນຊຸ່ມແລ້ວ ເວລາເຮົາເອົາສະກິນແຄມາໃສ່ອີກຊີ້ນະ ມັນກໍຄືກັບເຮົາເຕີມນ້ຳໃຫ້ຟອງນ້ຳຕົວນັ້ນ ມັນກໍຈະດູດໄດ້ດີຂຶ້ນວ່າຊັ້ນຊະ. ກໍຖືວ່າເປັນການທີ່ແບບວ່າເຮັດໃຫ້ເຮົາທາຄຣີມໄດ້ແບບມີປະສິດທິຜົນ ປະສິດທິພາບ ມີແບບວ່າເອຟເຟັກທີ່ດີຂຶ້ນກັບຜິວຂອງເຮົາ. ແລ້ວມື້ນີ້ກໍແຕ່ງໜ້າເນາະໜ້ອຍໜຶ່ງ ແບບເບົາແຮງ ແບບທາແຕ່ແບບບາງຈຸດຊື່ໆວ່າຊັ້ນຊະ. ແຕ່ວ່າຜິວແທ້ເຮົາເອງເນາະ ກໍບໍ່ໄດ້ງາມປານນີ້ເດີ ແຕ່ກໍໂອເຄຂຶ້ນນະຈ໊ະ ໂອເຄຂຶ້ນກວ່າແຕ່ກີ້ຫຼາຍ. ເອົາເປັນວ່າຝາກນ້ອງສອງໂຕນີ້ໄວ້ອ້ອມອົກອ້ອມໃຈນະຈ໊ະ. ຜູ້ໃດໄປເຖິງກໍໄປເລີຍເນາະ ຜູ້ໃດໄປບໍ່ເຖິງກໍລຸ້ນໜ້ອຍ ຫຼືວ່າແບບໂຈະໄວ້ກ່ອນເດີ ໂຈະໄວ້ກ່ອນ. ກະລຸນາໃຊ້ວິຈາລະນະຍານໃນການເບິ່ງເນາະ ແລ້ວກະກຸມຜ້າບໍ່ຕ້ອງກຸມມື ກຸມເງິນໃນມືໃຫ້ແໜ້ນໆເດີ. ຄັນຜູ້ໃດແບບວ່າຖືກປ້າຍຢາງ່າຍ ດຽວກໍຊິແບບວ່າ ໂອ້ຍ ເອື້ອຍ ອັນນີ້ເຮົາຊື້ນະຍ້ອນເຈົ້າໄດ໋ ເອົາບໍ່ໄດ້ເດີ ຂ້ອຍບໍ່ໄດ້ເປັນສະປອນເຊີເດີ ເຂົາເຈົ້າບໍ່ໄດ້ຈ້າງເດີ ຂ້ອຍໃຊ້ແລ້ວຂ້ອຍມາຣີວິວໃຫ້ຟັງ ອັນບໍ່ມັກຂ້ອຍກໍເວົ້າ ອັນມັກຂ້ອຍກໍເວົ້າເດີ. ໄປສ່ຳນີ້ແຫຼະ ຫວັງວ່າທຸກຄົນຈະມັກ ຢ່າລືມກົດໄລກົດແຊ. ເຮົາບໍ່ໄດ້ມີແຈກໂປລິໂອນະຈ໊ະ ບໍ່ມີເງິນ ຄັນແມ່ນມີສະປອນເຊີລະແຈກຈ້າ. ໄປກ່ອນ ບາຍບາຍ.